ະບາຍດີພີ່ນ້ອງ. ສຳລັບຄລິບນີ້ກໍມາພົບກັບແນມຄືເກົ່າເນາະ ທາງຊ່ອງແນມກະຕ່າງ Channel. ຊິອອກຫາ ຫຼັງຈາກແລ້ວວຽກແລ້ວງານ ກໍຊິອອກໄປເສຍຍາມັນນະພີ່ນ້ອງນະ ຕາມໄຮ່ຕາມສວນຫັ້ນແຫຼະ ກັບໄປໃຊ້ຊີວິດແບບດັ້ງເດີມຄືເກົ່າພີ່ນ້ອງ ຕາມຊີວິດຂອງຄົນຫາເຊົ້າກິນຄ່ຳ ຊາວດິນ. ໄປເບິ່ງນຳກັນບັນຍາກາດພີ່ນ້ອງ. ທ່າມກາງບັນຍາກາດກາງທົ່ງນາ ທີ່ດຳນາແລ້ວພີ່ນ້ອງ. ທາງນີ້ບໍ່ທັນໄດ້ດຳ ທາງນີ້ດຳແລ້ວ. ອັນນີ້ແມ່ນທົ່ງນາຂອງນ້ອງຊາຍ ອ້າຍບົວລອຍນະ. ບັນຍາກາດຄືເກົ່າຄືເດີມ ຄືເຮົາຕ້ອງຍ່າງລັດທົ່ງ ກ່ອນທີ່ຈະໄປຮອດສວນມັນຕົ້ນ. ຄ່ອນຂ້າງທີ່ຈະໄກເຕີບເນາະ ຕ້ອງໄດ້ຍ່າງຄືເກົ່າພີ່ນ້ອງ ພາຍໃນໄລຍະທາງປະມານ 5 ກິໂລກວ່າໆ. ພູຕົວນີ້ໝົດຮູບຫັ້ນເລີຍນະ ສວນ. ໂອ້ ໄປແລ້ວ ໄປແລ້ວ ໄປໄວຂະໜາດໝໍນ້ອຍໆນະ. ອ້າວ ໄດ້ພໍ້ທີມງານຫຼາຍໆຄົນ ຍ່າງມ່ວນເລີຍພີ່ນ້ອງເອີຍ ໄປເປັນໝູ່ເປັນກອງນີ້. ບັນຍາກາດໃນຍາມເຊົ້າໆ ພວກເອົາເພິ່ນໄປໄຮ່ໄປສວນນະ. ຜູ້ປາກະເຈາະກໍມີພີ່ນ້ອງ ສົງໄສອາດຈະປວດຖ່າຍນະພີ່ນ້ອງນະ. ປາດໂທ້ ພວກເພິ່ນແຮ່ງໄກເດ້ພີ່ນ້ອງ ປະມານ 5-6 ຫຼັກພຸ້ນ. ອັນນີ້ບ່າວແນມກໍຍ່າງມາຮອດຕີນຄອຍແລ້ວພີ່ນ້ອງ ກຽມທີ່ຈະຂຶ້ນພູແລ້ວນະ ຂຶ້ນຄອຍຕົວນີ້ ຕ້ອງຜ່ານພູຕົວນີ້ນະ ລົງໄປຈົນຮອດຊົນພູຫັ້ນ ເຫວເລິກ ແມ່ນໄຮ່ຂອງອ້າວເພິ່ນນະ. ໄປເບິ່ງບັນຍາກາດນຳກັນ. ຕອນນີ້ເຮົາກໍຍ່າງຂຶ້ນມາຮອດເນີນພູແລ້ວນະພີ່ນ້ອງ ບໍ່ແມ່ນເນີນເນາະ ຮອດໄຮ່ ເນີນພູແມ່ນຢູ່ເທິງພຸ້ນ. ອັນນີ້ແມ່ນຮອດໄຮ່ຂອງອ້າວເພິ່ນນະ ໄຮ່ຢູ່ບ່ອນເຫວເລິກເນາະ. ເຮົາຕ້ອງຍ່າງຜ່ານໄຮ່ເພິ່ນລົງໄປ ລົງໄປຫາຮ່ອງຕົວນັ້ນນະ ຮ່ອງຫ້ວຍຕົວນັ້ນນ້ອຍໆ ແລ້ວກໍຍ່າງຕາມຮ່ອງຫ້ວຍຫັ້ນຂຶ້ນໄປ ຈົນສຸດຮອດເທິງ. ຈຸດນັ້ນແຫຼະຈະເປັນສວນມັນຂອງບ່າວແນມ. ງາມບໍ່ພີ່ນ້ອງ? ເຫວເລິກອັນນີ້ ໄຮ່ຂອງເພິ່ນເນາະ. ຕອນນີ້ເຮົາກໍຍ່າງລົງມາຮອດຫ້ວຍແລ້ວ ຄືເກົ່າພີ່ນ້ອງ ຄືເຮົາຕ້ອງຍ່າງຕາມປ່ອງນ້ຳ ປ່ອງຫ້ວຍຕົວນີ້ນະ ຄືເຮົາຕ້ອງຍ່າງຕາມປ່ອງຫ້ວຍຕົວນີ້ແຫຼະ ຕາມປ່ອງລຳທານຕົວນີ້ ຍ່າງຈົນສຸດ ແລ້ວຈະຂຶ້ນຄອຍເທິງ. ເຮີ້ຍ ໄປຈົນຮອດສວນນະພີ່ນ້ອງ. ກຽມທີ່ຈະໄປເສຍຫຍ້ານະພີ່ນ້ອງ. ທາງນີ້ສວນເສຍແລ້ວ ທາງນີ້ຍັງແຕ່ເທິງໆ ຫຍ້າຫຼາຍເລີຍພີ່ນ້ອງ. ມັນປີນີ້ກໍບໍ່ງາມປານໃດພີ່ນ້ອງເອີຍ ເນື່ອງຈາກວ່າມັນແຫ້ງແລ້ງຫຼາຍພີ່ນ້ອງ ໝ່ອງບໍ່ມີ ໝ່ອງບໍ່ເກີດ ບໍ່ເກີດເລີຍ. ມັນຫ່າງ ມັນບໍ່ຖີ່. ປົກກະຕິລະປູກສ່ຳນີ້ຫ່າງ ຫ່າງເຕີບເດ້ 70-80 ເທື່ອນັ້ນ 2-3 ແມັດ ກົກໜຶ່ງ ມັນຫ່າງ ຫ່າງຫຼາຍ ແຕ່ວ່າມັນບໍ່ເກີດນະ. ໝ່ອງນີ້ກໍບໍ່ເກີດ ໝ່ອງນີ້ລະມັນບໍ່ງາມເດ້ ຫຍ້າເຕັມເລີຍ. ກທ່ຽງກ່ອນພີ່ນ້ອງ ເນື່ອງຈາກວ່າເພນລະ ຫິວເຂົ້າ ຫາແຕ່ງກິນກ່ອນ. ນີ້ພີ່ນ້ອງ ໄດ້ເຫັດມານະ ກັບປານ້ອຍ ເຫັດໃສ່ກັບຜັກຕິວ ແກງເຫັດນະພີ່ນ້ອງ ເຫັດຂາວ. ໄດ້ຂອງກິນແລ້ວພີ່ນ້ອງເອີຍ ພໍ້ດອກເຫັດມາ ປາດໂທ້ ມື້ນີ້ໄດ້ຂອງກິນແລ້ວ ໄດ້ອາຫານດີແລ້ວ. ເຮົາຊິແກງນະພີ່ນ້ອງນະ ໃສ່ກັບໃບຕິວ ໃບບັກເຂັງ ສົ້ມດີເດ້ພີ່ນ້ອງ ງາມໆ. ຕັ້ງໝໍ້ກ່ອນ. เราจะใส่พริกของเรา พริกขี้หนู ເກັບແບບນີ້ເລີຍ. ຈະເຮັດແບບນີ້ເລີຍນະ. ເຕີມເກືອລົງໄປ. ມັນຈະມີເກືອນະ. ທີນີ້ກໍຖ້າໃຫ້ມັນຟົດ ແລ້ວຄ່ອຍປຸງນະ. ວັດຖຸດິບຂອງເຮົາບໍ່ພຽງພໍພີ່ນ້ອງ ຈຳເປັນຕ້ອງອາໄສວັດຖຸດິບຈາກທຳມະຊາດນີ້ແຫຼະ. ນີ້ ແທນໜໍ່ໄມ້ສົ້ມໄດ້ນະ ຜັກຕິວ ໃບບັກເຂັງ ສົ້ມຈານໆຄືກັນ. ຄ່ຳແລ້ວ ຄ່ຳແລ້ວ ເບິ່ງກັບປານະ. ມາພີ່ນ້ອງມາ ມາແຊບໆນຳກັນເດີພີ່ນ້ອງເດີ. ດົນໆຈຶ່ງໄດ້ກິນເທື່ອໜຶ່ງນະພີ່ນ້ອງນະ ແກງເຫັດ. ໂອ້ ໄຄກວ່າຍຳກ້ອນຫີນແຕ່ວ່າພີ່ນ້ອງ. ຊ່ວງ ຫຼັງຈາກທີ່ວ່າໄດ້ກິນເຂົ້າແລ້ວແລ້ວພີ່ນ້ອງ ກໍຂໍນັ່ງຈັກຄາວໜຶ່ງນະພີ່ນ້ອງນະ ແລ້ວຈຶ່ງກັບບ້ານ. ສຳລັບຄາບນີ້ກໍເບິດພຽງເທົ່ານີ້ພີ່ນ້ອງ. ເສຍຫຍ້າໃນມື້ໃໝ່ນະ ມື້ນີ້ພັກກ່ອນ ພໍສ່ຳນີ້ແຫຼະ. ເວລາມັນຜ່ານໄປໄວອີ່ຫຼີພີ່ນ້ອງ. ຊ່ວງນີ້ສູ່ຊ່ວງກາງຂອງລະດູການແລ້ວເດ້ພີ່ນ້ອງ. ບາງພື້ນທີ່ເຂົາກໍໄດ້ກິນໝາກໄຮ ໝາກແຕງ ໝາກເຂົ້າໂພດຕ່າງໆນະ. ແຕ່ບາງພື້ນທີ່ຄືທາງບ້ານແນມນີ້ກໍຍັງນະພີ່ນ້ອງ ຍັງບໍ່ທັນໄດ້ກິນຫຍັງເລີຍພີ່ນ້ອງເອີຍ. ບ້ານແນມກໍເຮັດແຕ່ສວນນີ້ແຫຼະ ບໍ່ໄດ້ເຮັດໄຮ່ນະ. ເຮັດພໍໄຫວພີ່ນ້ອງເອີຍ ເຮັດບໍ່ໄຫວ ເຮັດຫຼາຍກໍບໍ່ໄຫວພີ່ນ້ອງ ເຮັດຊ່ຳໄຫວຫັ້ນແຫຼະ. ກໍຢາກໄດ້ຢູ່ຫຼາຍຫັ້ນນະ ແຕ່ວ່າມັນເຮັດບໍ່ໄຫວ ຈັກເຮັດໃດ. ອ້າວ ສຳລັບ EP ນີ້ກໍເບິດພຽງເທົ່ານີ້ນະ ຄລິບນີ້ນະພີ່ນ້ອງ. ເຈີກັນໃໝ່ຄລິບຕໍ່ໄປນະພີ່ນ້ອງ ບາຍ.